ມາຕໍ່ EP ທີ 15 ກັນທຸກຄົນ ໃນງົບ 35 ຫຼຽນເນາະ ເກັບກຳໄລມື້ລະ 3 ຫຼຽນ. ກ່ອນອື່ນເບິດ ເວລາທີ່ເຮົາເຂົ້າມາ ເຮົາຈະມາສັງເກດເບິ່ງຊ່ວງຕະຫຼາດເດີທຸກຄົນເດີ. ສັງເກດເບິ່ງກ່ອນເນາະວ່າມັນສະວິງໜ້ອຍສ່ຳໃດ ທຸກຄົນສັງເກດເບິ່ງເນາະ. ນີ້ ມັນມີການແບບຖິ້ມໄສ້ຍາວໆເນາະ ມີການດີດໂຕ ເອີ້ນວ່າຊ່ວງນີ້ເປັນກາບສະວິງເນາະ. ຫຼັງຈາກທີ່ເຮົາສັງເກດເບິ່ງໃນຊ່ວງຕະຫຼາດແລ້ວເນາະ ເຮົາກໍຕ້ອງມາປັບເງິນເດີ ກໍຄືຖ້າຫາກວ່າຊິເດີນເງິນສະໄຕຊູຊີເນາະ ໃນການຄູນເງິນ ໄມ້ແລກຕ້ອງໄປ 1 ຫຼຽນເນາະ. ດຽວເຮົາຈະໄປເລືອກເບິ່ງຫຼຽນກ່ອນ. ອັນນີ້ຈະເປັນຫຼຽນບິດຄອຍເນາະ ບິດຄອຍກໍຄ່ອນຂ້າງແບບຜັນຜວນແຮງທຸກຄົນ. ກໍຄືເຮົາມາສັງເກດເບິ່ງບ່ອນນີ້ແລ້ວເຂົ້າໃຈງ່າຍໆເນາະ ນີ້ ໃນການທີ່ວ່າສັງເກດເບິ່ງຕະຫຼາດເນາະ ມັນຖິ້ມໄສ້ຍາວໆເນາະທຸກຄົນເນາະ ແລ້ວເປັນເນື້ອທຽນນ້ອຍໆນີ້ ສະແດງວ່າສະວິງ ໂຄດສະວິງ ກໍຄືແທ່ງນີ້ມັນເຄີຍເປັນແດງເນາະ ແລ້ວດີດຂຶ້ນໄປເປັນຂຽວ. ສັງເກດເບິ່ງສາມແທ່ງນີ້ເນາະ. ເພາະສະນັ້ນ ໃນການທີ່ວ່າເຮົາຈະມາໃຊ້ເທັກນິກ ຫຼືວ່າເຮົາວິເຄາະເອງ ມາເຈີໃນຊ່ວງຕະຫຼາດທີ່ວ່າມັນຜັນຜວນນີ້ ເຮົາກໍບໍ່ຄວນທີ່ຈະເທຣດນະທຸກຄົນເນາະ. ເຮົາມາສັງເກດໃນນີ້ປຸບ ແລ້ວເຮົາກໍຕ້ອງເຂົ້າໃຈເລີຍນະທຸກຄົນເນາະ ວ່າມັນເປັນຕະຫຼາດສະວິງນະທຸກຄົນເດີ. ແລ້ວມັນເປັນຕະຫຼາດທີ່ວ່າຄ່ອນຂ້າງອັນຕະລາຍ ເຮົາຈະບໍ່ເທຣດເນາະ ໃນຫຼຽນທີ່ເປັນລັກສະນະແບບນີ້. ເຮົາຈະມາເລືອກເບິ່ງຫຼຽນ BNB. ຫຼັງຈາກທີ່ສັງເກດໃນຊ່ວງຕະຫຼາດນີ້ເນາະ ມັນກະຄ່ອນຂ້າງໂອເຄທຸກຄົນ ກໍຄືຕົງຕາມເງື່ອນໄຂຂອງຊູຊີເນາະ ກໍຄືຊູຊີເລືອກໃຊ້ເທັກນິກໂຕເກົ່າແຫຼະ ກໍຄືຕາມແທ່ງທຽນເນາະ ເປັນແທ່ງແດງກໍກົດຕາຂາຍໄປ ເປັນແທ່ງຂຽວເດ້ກໍກົດຕາມຊື້ຂຶ້ນໄປເນາະ. ອີກຢ່າງທຸກຄົນມາສັງເກດເບິ່ງເນາະ ນີ້ມັນກະເອີ້ນວ່າເປັນເທຣນເນາະທຸກຄົນເນາະ ເປັນຫຼາຍແທ່ງທີ່ວ່າຕິດຕໍ່ລຽນເດີມາເນາະ. ເງື່ອນໄຂຂອງເຮົາກໍຄືຕ້ອງເປັນສາມແທ່ງລຽນເດີຂຶ້ນໄປເນາະ. ໃນການເທຣດນີ້ກໍຄືເຮົາສາມາດທີ່ວ່າຈະຄູນເງິນຫັກລ້າງເອົາເນາະທຸກຄົນເນາະ. ສັງເກດເບິ່ງມັນມີການແບບຖິ້ມໄສ້ຍາວໆເນາະ ເບິ່ງວອລຸມພ້ອມ ເອີ້ນວ່າອໍເດີແລກເຮົາຈະໄດ້ວິເຄາະພ້ອມເນາະທຸກຄົນເນາະ. ຖ້າຫາກວ່າມັນບໍ່ທະລຸແນວຮັບນີ້ ຊູຊີກໍບໍ່ຢາກຕາມໄປເລີຍ ແຕ່ວ່າສັງເກດເບິ່ງມັນທະລຸກົ້ນແທ່ງທຽນໂຕນັ້ນລົງໄປເນາະ ຊູຊີກໍຈະກົດຕາມຂາຍລົງໄປນະທຸກຄົນເນາະ. ຖາມວ່າໃນຈັງຫວະນັ້ນນີ້ມັນມີໂອກາດທີ່ວ່າຊິລາກຂຶ້ນໄດ້ບໍ່? ກໍມີຄືດຽວ ເພາະວ່າມັນລົງຍາວເກີນໄປແລ້ວເດ້ທຸກຄົນ. ແລ້ວຖ້າຖາມວ່າມັນມີໂອກາດທີ່ຈະທະລຸຍາວລົງໄປ ໄປສ້າງແນວຮັບ ຫຼືວ່າລາຄາທີ່ຕ່ຳສຸດໃນຊ່ວງນີ້ໄດ້ບໍ່? ມັນມີໂອກາດເປັນໄປທັງສອງດ້ານເນາະທຸກຄົນເນາະ ມີໂອກາດເປັນໄປໄດ້ເດີ. ເພາະສະນັ້ນເຮົາກໍຕ້ອງໄດ້ເທຣດແບບຕາມເທັກນິກເນາະທຸກຄົນເນາະ ເລືອກຊ່ວງຕະຫຼາດ ແລ້ວກໍເທຣດຕາມເທັກນິກ ແລ້ວກໍຕ້ອງປັບເງິນໄວ້ເພື່ອເນາະ ເພື່ອສິ່ງທີ່ບໍ່ຄາດຄິດ. ແຕ່ກໍວິນໃຫ້ເຮົາເນາະ ອໍເດີນີ້ເນາະ ເອີ້ນວ່າໃນນີ້ເດ້ທຸກຄົນ ມັນສາມາດເກີດຂຶ້ນໄດ້ເນາະ ສາມາດເປັນໄປໄດ້ທັງສອງດ້ານສອງຝ່າຍເນາະ. ທັງທີ່ແບບບາງເທື່ອເນາະ ທີ່ຜ່ານມານະ ເຮົາເຄີຍເຈີແນວນີ້ປຸບ ແລ້ວມັນຂຶ້ນໄປປິດຂຽວກໍມີເນາະ ແຕ່ວ່າອັນນີ້ມັນສາມາດລາກລົງໄປປິດແດງໄດ້. ເວລາທີ່ເຮົາໄດ້ກຳໄລສ່ຳນີ້ປຸບ ແລ້ວເຮົາກໍຢຸດເນາະ ກໍຄືເງື່ອນໄຂຂອງເຮົານະ ເຂົ້າມາຊະນະອໍເດີໜຶ່ງ ແລ້ວກໍຢຸດໃນຮອບໜຶ່ງ. ເຮົາຈະເຮັດແນວນີ້ໄປເລື້ອຍໆ ເຮັດແນວນີ້ໄປເລື້ອຍໆເນາະ ຈົນກວ່າວ່າມັນຊິໄດ້ກຳໄລຕາມເປົ້າຂອງເຮົາເນາະ ເຮົາກໍຈຶ່ງພັກທຸກຄົນເດີ. ຖ້າຫາກວ່າມັນບໍ່ໄດ້ກຳໄລຕາມເປົ້າ ເຮົາເຂົ້າມາໃນຊ່ວງຕະຫຼາດທີ່ແບບບໍ່ໂອເຄເນາະ ບໍ່ຕົງຕາມເທັກນິກ ເຮົາບໍ່ວິເຄາະໄດ້ ເຮົາກໍບໍ່ເທຣດເນາະ. ເພາະວ່າໃນການເທຣດນີ້ມັນບໍ່ມີຜູ້ບັງຄັບເຮົາຢູ່ແລ້ວເດີ ວ່າເຂົ້າມາຕ້ອງເທຣດ ຕ້ອງເທຣດໂມງນັ້ນໂມງນີ້ ຕ້ອງເທຣດຕະຫຼາດນັ້ນແລ້ວກໍຕ້ອງເທຣດ ມັນບໍ່ມີຜູ້ບັງຄັບເນາະ. ໃນການເທຣດ ໃນການອອກອໍເດີ ໃນການເອົາເງິນມາເທຣດນີ້ນະ ເອີ້ນວ່າເປັນຄວາມສະໝັກໃຈຂອງເຮົາເນາະ ລ້ວນແລ້ວແຕ່ເປັນການຕັດສິນໃຈຂອງເຮົາເທົ່ານັ້ນເດີທຸກຄົນເດີ. ແຕ່ວ່າຊ່ວງຕະຫຼາດໂອເຄຈຶ່ງເທຣດ ບໍ່ໂອເຄກໍບໍ່ເທຣດເນາະ ແລ້ວກໍອາໄສເຂົ້າໄວອອກໄວເນາະ ຈອບ. ເຊິ່ງວ່າ EP ນີ້ຊູຊີກໍຊະນະແລ້ວ ຊູຊີກໍຈະຢຸດເນາະ. ຕິດຕາມ EP ຕໍ່ໄປ.